ງ ສອງ ຕະຫຼອດມາ ບາງຄົນກໍແມ່ນໄດ້ບໍ່ສະເໝີກັນ, ບາງຄົນກໍແມ່ນໄດ້ຮອດເດືອນ 4 ເດືອນ 5 ເດືອນ 9 ກໍມີ, ບາງຄົນແມ່ນປີໜຶ່ງກໍບໍ່ໄດ້. ອັນນີ້ແມ່ນໃຫ້ສຸກນາລີໃຫ້ຄຳຕອບ, ເພາະທຸກຄົນລໍຟັງວ່າ ປະທານບໍລິສັດຈະສົ່ງເງິນຄືນໃຫ້ພວກເຮົາ ສຳລັບພວກເຮົາຜູ້ທີ່ຕ້ອງການຖອນມານີ້ແມ່ນຕ້ອງການຖອນໝົດ. ແລ້ວພວກທ່ານຕ້ອງການຖອນບໍ່? ໃຫ້ທ່ານສຸກນາລີຕອບວ່າຈະຖອນໃຫ້ລູກຄ້າພວກເຮົາໃນເວລາໃດ? ມື້ໃດ? ຖ້າບໍ່ຖອນ ຈະໃຫ້ຄຳຕອບແນວໃດຕໍ່ລູກຄ້າ ແລ້ວພ້ອມກັນຊອກທາງອອກ. ມີແຕ່ເທົ່ານີ້ເນາະ ແລ້ວກໍຄືທາງອອກ. ເຈົ້າ, ກ່ອນອື່ນກໍຂໍຮຽນທີ່ປະຊຸມເນາະ ແລ້ວກະນັບຖືຮັກແພງເນາະ ສະມາຊິກທຸກໆທ່ານ. ຂ້າພະເຈົ້າຂໍອະນຸຍາດລຸກຂຶ້ນເນາະ ຈັກໜ້ອຍພວກທີ່ຢູ່ທາງຫຼັງຊິບໍ່ເຫັນໜ້າເຫັນຕາປະທານສຸກນາລີ. ເຖິງແມ່ນວ່າເນາະ ຈະຊັງປານໃດກໍຕາມເນາະ ມື້ນີ້ນີ້ກໍຈຳເປັນຕ້ອງໄດ້ເບິ່ງໜ້າປະທານສຸກນາລີໄປກ່ອນເຕັມໆເນາະ ເພາະປະທານສຸກນາລີໄດ້ປິ່ນໜ້າໃສ່ບັນດາທ່ານ, ບັນດາທ່ານກໍໄດ້ຫັນໜ້າມາໃສ່ປະທານສຸກນາລີ ແມ່ນບໍ່ເນາະ? ສະນັ້ນຄຳຖາມທີ່ທ່ານຜູ້ຕາງໜ້າເນາະ ຂອງບັນດາສະມາຊິກທັງໝົດເນາະ ທີ່ເຂົ້າມາຢູ່ໃນຮ່ວມກອງປະຊຸມມື້ນີ້ ທີ່ຖາມອອກມາຫັ້ນເນາະ ກໍຖືວ່າຖືກຕ້ອງແລ້ວເນາະ. ແນ່ນອນ ທຸກຄົນທີ່ເຂົ້າມາທີ່ນີ້ກໍຄືຈຸດປະສົງດຽວ, ແມ້ກະທັ່ງຂ້າພະເຈົ້າເອງກໍຈຸດປະສົງດຽວກັນກັບຂອງພວກທ່ານເນາະ, ກໍຄືເຮົາຢາກຮູ້ວ່າທຸລະກິດຂອງບໍລິສັດ PS ນີ້ເນາະ ມັນຊິໄປຕໍ່ໄດ້ບໍ່? ຖ້າໄປຕໍ່ບໍ່ໄດ້ ໝາຍຄວາມວ່າເງິນຂອງເຮົາຫັ້ນນະເນາະ ປະທານສຸກນາລີສາມາດຄືນເງິນໃຫ້ປະຊາຊົນໄດ້ບໍ່? ອັນນີ້ຄືຈຸດປະສົງເນາະ ທີ່ພວກທ່ານຍ່າງເຂົ້າມາບໍລິສັດ PS ໃນມື້ນີ້ເນາະ, ເພາະວ່າໃນໜຶ່ງປີທີ່ຜ່ານມາ ຫຼັງຈາກໃບແຈ້ງການຂອງທະນາຄານອອກເດືອນ 8 ເນາະ 2016 ໝາຍຄວາມວ່າກໍຄືບໍລິສັດ PS ຂອງພວກເຮົາຫັ້ນນະ ຖືກໄພທຳມະຊາດເນາະ ຖືກພາຍຸ. ໃນເມື່ອຖືກພາຍຸແລ້ວຫັ້ນນະ ແນ່ນອນມັນກໍຕ້ອງເກີດບັນຫາເກີດຂຶ້ນເນາະ ມີສະຖານະການເກີດຂຶ້ນເນາະ. ສະນັ້ນບັນດາແມ່ທີມການຕະຫຼາດຂອງບໍລິສັດ PS ເນາະ ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ເນາະ ແລະຕະຫຼອດຮອດບັນດາສະມາຊິກຂອງບໍລິສັດ PS ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ ໝາຍຄວາມວ່າທຸກຄົນຫັ້ນນະຍ່າງເຂົ້າມາບໍລິສັດ PS ໃນ 2 ປີທີ່ຜ່ານມານັ້ນ ໝາຍຄວາມວ່າໄດ້ມາຟັງແນວທາງ ແລະ ກົນໄກການຕະຫຼາດຂອງບໍລິສັດ PS ເນາະ. ຫຼັງຈາກຟັງແນວທາງເຂົ້າໃຈແລ້ວ ແລ້ວທຸກຄົນຈະຂຽນຄຳຮ້ອງສະໝັກເຂົ້າມາລົງທຶນຮ່ວມກັບບໍລິສັດ PS ດ້ວຍຄວາມສະໝັກໃຈ ແມ່ນບໍ່? ປະທານສຸກນາລີບໍ່ເຄີຍໄປບັງຄັບໃຜໃຫ້ມາລົງທຶນຢູ່ບໍລິສັດ PS. ສະນັ້ນ ຂ້າພະເຈົ້າບອກພວກທ່ານວ່າເນາະ ເງິນທີ່ພວກເຈົ້າມາລົງທຶນຢູ່ໃນບໍລິສັດ PS ນີ້ ກໍແມ່ນກົນໄກການຕະຫຼາດ ແມ່ນທຸກຄົນເຂົ້າມາລົງທຶນໃສ່ຂຸດຄົ້ນຂຸມຊັບເນາະ ກໍຄືບໍ່ຄຳຖາມ ປະທານເນາະ ຂ້າພະເຈົ້າຂໍມີຄຳເຫັນເຂົ້າໄປເນາະ. ເອົາຈັ່ງຊີ້ ຖ້າພວກເຈົ້າບໍ່ມີມາລະຍາດນະ ຂ້າພະເຈົ້າຈະບໍ່ມີຄຳເຫັນ ແລະ ກໍບໍ່ປະຊຸມຮ່ວມກັບພວກທ່ານ. ສະນັ້ນນະ ເຮົາຕ້ອງໄດ້ຕັ້ງກະຕິກາ ແມ່ນບໍ່? ເຮົາຕ້ອງໄດ້ຕັ້ງກະຕິກາກັນ ເຈົ້າຊິເວົ້າຈັກນາທີ ແມ່ນບໍ່? ແລ້ວໃຫ້ປະທານສຸກນາລີນະ ບໍລິສັດເວົ້າຈັກນາທີເນາະ. ຢູ່ໃນກອງປະຊຸມມັນຕ້ອງມີວາລະຂອງກອງປະຊຸມ. ຄັນຊັ້ນຂ້າພະເຈົ້າຈະບໍ່ລົມ ແລ້ວກໍບໍ່ເຈລະຈາໃນມື້ນີ້. ຕົກລົງບໍ່ວ່າຊິຕັ້ງກະຕິກາ ວ່າແຕ່ລະຄົນບໍ່ຕ້ອງຢ້ານວ່າຊິບໍ່ໄດ້ເວົ້າ ໄດ້ເວົ້າແນ່ນອນ. ເຈົ້າກໍເວົ້າໃນເຫດຜົນຂອງເຈົ້າ ສ່ວນບໍລິສັດກໍຊິເວົ້າໃນເຫດຜົນຂອງບໍລິສັດ. ອັນນີ້ເນາະ ທ່ານ ເນາະ ຖ້າພວກທ່ານບໍ່ຢູ່ໃນຄວາມສະຫງົບ ບໍ່ຕັ້ງກະຕິກາໃນການເວົ້າ ຖຽງກັນໄປຖຽງກັນມາ ໝາຍຄວາມວ່າຂ້າພະເຈົ້າຈະບໍ່ໃຫ້ຄຳຕອບເນາະ ແລ້ວກໍບໍ່ປະຊຸມຮ່ວມກັບພວກທ່ານອີກມື້ນີ້ເນາະ. ສະນັ້ນມັນມີທັງອົງການຈັດຕັ້ງຂັ້ນເທິງເນາະ ມີຮອດເຈົ້າເມືອງ ຈັ່ງຊີ້ຊະ ຈັ່ງຊີ້ຊະ ປະທານສຸກນາລີເນາະ ພວກທ່ານສົມຄວນໃຫ້ກຽດເພິ່ນ. ເຈົ້າ ເຈົ້າ ຮູ້ແລ້ວ ເພາະວ່າຂ້າພະເຈົ້າເອງກໍໄດ້ຢູ່ເມືອງໄຊທານີຄືກັນເນາະ ແຕ່ຢາກໃຫ້ປະທານນັ້ນຟັງພວກເຮົາແດ່ເນາະ. ຈຸດປະສົງທີ່ມາມື້ນີ້ຫັ້ນນະ ພວກເຮົາຫັ້ນບໍ່ໄດ້ມາຟັງການຕະຫຼາດເນາະ. ຂ້ອຍບໍ່ໄດ້ເວົ້າການຕະຫຼາດ ກຳລັງຊິທົບທວນຄວາມຈຳໜ້ອຍໜຶ່ງ ແລ້ວກໍຊິ ຂໍອະນຸຍາດທ່ານເຈົ້າເນາະ ອະນຸຍາດໃຫ້ປະທານເວົ້າຕໍ່ເນາະ ເຊີນປະທານ. ຖ້າເວລາຂ້ອຍເວົ້າແລ້ວພວກເຈົ້າຍັງບໍ່ໃຫ້ກຽດຂ້ອຍອີກ, ສະນັ້ນເວລາເຈົ້າເວົ້າຂ້ອຍກໍບໍ່ຟັງເນາະ. ສະນັ້ນຢູ່ໃນເວລາກອງປະຊຸມມັນຕ້ອງມີໜ້າທີ່ໃຜໜ້າທີ່ມັນ. ໂອເຄບໍ່? ໂອເຄ. ຖ້າໂອເຄຊິເວົ້າຕໍ່. ຖ້າເວົ້າສວນຂຶ້ນມາແບບນີ້ ຂ້າພະເຈົ້າຈະບໍ່ເວົ້າເລີຍ. ເພາະມັນຟັງສຸດໃຈ ເພາະເວົ້າໄປມັນກໍບໍ່ເຂົ້າໃຈເນາະ. ເນາະ ຂ້ອຍກຳລັງຊິເຖິງປະເດັນເນາະ ແຕ່ມັນຕ້ອງມີທີ່ໄປທີ່ມາກ່ອນຊິເຂົ້າປະເດັນ. ເຈົ້າໃຈຮ້ອນໂພດເນາະ ໄຟຢູ່ໃນໃຈຂອງພວກເຈົ້າຫັ້ນນະ ດັບໄວ້ແດ່ ແລ້ວເຈົ້າຈະເຂົ້າໃຈທຸກສິ່ງທຸກຢ່າງເນາະ ທີ່ເກີດຂຶ້ນຢູ່ນີ້. ສະບາຍດີທ່ານຜູ້ນຳທົ່ວປະເທດລາວເນາະ. ມື້ນີ້ຂ້າພະເຈົ້າ ແກ້ວວິຊຽນ ໄຊຍະສິດເດີ ຂ້າພະເຈົ້າຊິມາເວົ້າເປີດໂປງເລີຍເນາະ. ມື້ນີ້ນີ້ນະ ອີ່ຫຍັງຊິເກີດຂຶ້ນກໍແລ້ວແຕ່ເດີ ເຮົານີ້ຊິມາເວົ້າກັນອ່ອນໆຫວານໆບໍ່ໄດ້ແລ້ວ. ຂ້າພະເຈົ້າກໍເຊື່ອວ່າຫຼາຍຄົນກໍຕ້ອງການເງິນໂຕເອງຢູ່ຊຸມື້ນີ້. ຄວາມເຫັນແກ່ໂຕຂອງເຮົາຊຸມື້ນີ້ນະ ກໍຄືເຮົາຢາກໄດ້ເງິນເຮົາ ບໍ່ແມ່ນເຫັນແກ່ໂຕດອກເນາະ. ເງິນເຮົາໄປຝາກ ເຮົາກໍຢາກໄດ້ຄືນ ມັນບໍ່ເປັນໄປເປັນມາ ກໍເອົາເງິນມາຄືນ. ອັນນີ້ຄືຈິດໃຈຂອງພວກທ່ານທີ່ຄິດຢູ່ຊຸມື້ນີ້ເນາະ. ໂດຍໃນນາມສ່ວນໂຕ ຂ້າພະເຈົ້າກໍເຂົ້າໃຈຢູ່ໃດ໋ ເພາະຂ້າພະເຈົ້າກໍຢາກໄດ້ຄືກັນເນາະ. ໝາຍເອື້ອຍຂ້າພະເຈົ້ານີ້ນະ ເງິນກໍບໍ່ຫຼາຍດອກ 400-500 ລ້ານເນາະ. ເພາະສະນັ້ນແລ້ວກໍຫົວອົກດຽວກັນນັ້ນແຫຼະ. ເພາະສະນັ້ນທຸກຄົນຄິດນະ ມັນບໍ່ຜິດດອກເນາະ ຊິຄິດຈັ່ງໃດມັນກໍບໍ່ຜິດ. ເພາະສະນັ້ນມື້ນີ້ນີ້ມັນຜິດທີ່ວ່າບໍລິສັດ PS ເປັນຫຍັງຈຶ່ງເດີນຕໍ່ບໍ່ໄດ້. ຄຳຕອບກໍຄືວ່າມື້ນີ້ຖ້າເຈົ້າບໍ່ມີປັນຍາຈ່າຍ ເຂົາຢາກໄດ້ທຶນເຈົ້າຄືນເນາະ ເຂົາຢາກໄດ້ທຶນເຂົາຄືນ ເຈົ້າກໍຕ້ອງເອົາມາໃຫ້ເຂົາ. ເຈົ້າຊິໄປກັ້ນ ປິດກັ້ນເຂົາຫຍັງເງິນຂອງເຂົາເນາະ ມາຝາກເຂົາຍັງມາຝາກ ເຈົ້າໃຊ້ໜ້າທີ່ຂອງເຈົ້າຕ້ອງເອົາເງິນຄືນ. ເພາະສະນັ້ນມື້ນີ້ຂ້າພະເຈົ້າຂໍເປັນໂຕແທນເດີ ຂໍເປັນໂຕແທນປະຊາຊົນ ເອົາຄວາມຮູ້ສຶກປະຊາຊົນມາເວົ້າເລີຍເນາະ. ນີ້ ຕອນນີ້ເຂົາຢາກໄດ້ເງິນຄືນນີ້ນະ ບໍ່ເວົ້າເລື່ອງອື່ນເນາະ ກໍຄືຢາກໄດ້ຕົ້ນທຶນນີ້ໄປຝາກຫັ້ນຄືນ. ຂ້າພະເຈົ້າເຂົ້າໃຈໃນຄວາມຮູ້ສຶກຂອງທຸກຄົນເນາະ. ຂ້າພະເຈົ້າຂໍເປັນໂຕແທນເລີຍ ຊິເວົ້າກັບບໍລິສັດ PS ວ່າ ມື້ນີ້ບໍລິສັດເຈົ້າເດີນຕໍ່ບໍ່ໄດ້ ຂ້ອຍບໍ່ສົນໃຈວ່າເຈົ້າຊິເດີນຕໍ່ຈັ່ງໃດນະ. ໃຈຂ້ອຍອອກແລ້ວ ຂ້ອຍຖອດໃຈກັບບໍລິສັດເຈົ້າແລ້ວ. ສິ່ງທີ່ຂ້ອຍຢາກໄດ້ຄືຂ້ອຍຢາກໄດ້ເງິນ. ເຈົ້າຊິເຮັດຈັ່ງໃດກັບເງິນທີ່ເຈົ້າເອົາເງິນຂ້ອຍມາ? ເຈົ້າບໍ່ມີວິທີການແກ້ໄຂໃຫ້ຂ້ອຍຊຸມື້ນີ້ ຂ້ອຍເດືອດຮ້ອນມາ 3-4 ເດືອນ 5 ເດືອນແລ້ວເນາະ. 4.8 ເຈົ້າກໍບໍ່ຈ່າຍ ເຈົ້າເວົ້າຈັ່ງຊັ້ນຈັ່ງຊີ້ ເຈົ້າຍັງເອົາໂປຣໂມຊອກໂປຣໂມຊັນ ເຈົ້າມາແຈ້ງການຈັ່ງຊັ້ນຈັ່ງຊີ້ ບໍ່ໄດ້ເລື່ອງເນາະ. ເພາະສະນັ້ນສິ່ງທີ່ຂ້ອຍຖາມຕົງໆ ຄືຂ້ອຍຢາກໄດ້ຕົ້ນທຶນຂ້ອຍຄືນ ເຈົ້າມີປັນຍາບໍ່ເນາະ? ຖ້າເຈົ້າບໍ່ມີປັນຍາ ມື້ນີ້ແຫຼະຂ້ອຍຊິຊວນພວກເຈົ້າປະທ້ວງເນາະ. ຂ້ອຍໃນນາມຕົວແທນທີ່ອອກມາເວົ້າດ່າທ້າວປໍເຮີເນາະ ເຈົ້າຂອງປະທານບໍລິສັດ ເຈົ້າຕອບ ຖ້າເພິ່ນກ້າເຈລະຈາກັບຂ້ອຍນີ້ນະ ຂ້ອຍຊິຖາມເພິ່ນແຕ່ລະຄວາມເວົ້າ ຄວາມເວົ້າ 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 ຖາມແຕ່ລະຄຳຖາມ ຄຳຖາມ ຄຳຖາມ ໃຫ້ເພິ່ນຕອບມາເບິດໆ ເປັນຫຍັງຄືມັນເປັນຈັ່ງຊີ້ເນາະ. ແລ້ວມື້ນີ້ປະຊາຊົນນີ້ເຂົາບໍ່ຢາກຟັງອີ່ຫຍັງແລ້ວ ສິ່ງທີ່ເຂົາຢາກໄດ້ ບໍ່ວ່າທັງເພິ່ນ ແລະ ທັງໂຕເນາະ ກໍຢາກໄດ້ເງິນຄືນເນາະ. ຂໍເຈົ້າເອົາເງິນໃຫ້ຂ້ອຍຄືນ ຕົ້ນທຶນທີ່ຂ້ອຍໄປຝາກຫັ້ນນະ ຂ້ອຍກໍບໍ່ມາສົນ ບໍ່ມາຫຍຸ້ງກ່ຽວກັບບໍລິສັດເຈົ້າແລ້ວນະ. ອັນນີ້ຄືຄວາມຄິດຂ້ອຍໃດ໋ເນາະ. ເພາະສະນັ້ນແລ້ວ ບໍລິສັດມັນເປັນຈັ່ງຊີ້ ປະທານປໍເຮີກໍຍັງມາແຈ້ງໂປຣໂມຊອກໂປຣໂມຊັນຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ສົນໃຈແລ້ວ. ມື້ນີ້ຂ້ອຍຊິເຈລະຈາໃຫ້ປະຊາຊົນ ຂ້ອຍຢາກຂໍເງິນ ຊິເອົາໄປແຈກຢາຍໃຫ້ປະຊາຊົນນະ. ເງິນເຂົາຍັງເຫຼືອເທົ່າໃດ ໃຫ້ເຈົ້າບອກມາ ຂ້ອຍເອົາແບບນີ້ເລີຍໃດ໋ເນາະ. ມັນເຫຼືອເທົ່າໃດ ຊິຈ່າຍປະຊາຊົນໄຫວບໍ່ ໝົດບໍ່ເນາະ? ຊິຂາຍອີ່ຫຍັງຕື່ມກໍບອກມາ ຂ້ອຍຊິເອົາຈັ່ງຊີ້ເລີຍເດີ ພວກທຸກທ່ານ. ພວກເຈົ້າເຫັນດີບໍ່ກັບສິ່ງທີ່ຂ້ອຍເວົ້າແບບນີ້? ຂ້ອຍບໍ່ຕ້ອງການແລ້ວຊິມາຖຽງກັນ ເອົາວິທີການນັ້ນວິທີການນີ້ ປະກາດແຈ້ງການນັ້ນນີ້. ເລື່ອງບໍລິສັດ PS ນັບແຕ່ນີ້ຕໍ່ໄປ ບໍ່ມີຜູ້ໃດເຮັດອີ່ຫຍັງໄດ້ ຂ້ອຍຊິບອກພວກເຈົ້າ.